ມື້ນີ້ ຂໍໃຫ້ພວກເຮົາມາສຶກສາພະຄຳຂອງພະເຈົ້າດ້ວຍເທດສະໜາໃນຫົວຂໍ້ຄວາມສຳຄັນຂອງການນະມັດສະການ. ພວກເຮົາສາມາດເວົ້າໄດ້ວ່າການນະມັດສະການມື້ພະ, ການນະມັດສະການມື້ທີສາມ, ການນະມັດສະການເທດສະການຕ່າງໆ ແລະ ເວລາອະທິຖານປະຈຳວັນທັງໝົດນັ້ນ ແມ່ນການນະມັດສະການແກ່ພະເຈົ້າ. ແລ້ວເປັນຫຍັງພວກເຮົາຈຶ່ງຄວນນະມັດສະການ? ຫຼາຍຄົນມັກຈະຄິດວ່າການນະມັດສະການເປັນເລື່ອງກ່ຽວກັບການເຂົ້າຮ່ວມໃນຄຣິສຕະຈັກ, ການຮ້ອງເພງສັນລະເສີນ, ການຟັງພະຄຳຂອງພະເຈົ້າ ແລະ ການອະທິຖານ. ມື້ນີ້ ຂໍໃຫ້ພວກເຮົາມາໃຊ້ເວລາເພື່ອຢືນຢັນໂດຍຜ່ານພະຄຳພີນຳກັນເຖິງຈຸດປະສົງທີ່ແທ້ຈິງທີ່ພະເຈົ້າໄດ້ຊົງໃຫ້ພວກເຮົານະມັດສະການ ແລະ ໃຊ້ເວລານີ້ເພື່ອຄິດຕຶກຕອງວ່າພິທີນະມັດສະການມີຄວາມສຳຄັນຕໍ່ຈິດວິນຍານຂອງພວກເຮົາຫຼາຍພຽງໃດ ແລະ ສຳຄັນຫຼາຍພຽງໃດໃນໂລກຝ່າຍຈິດວິນຍານ. ຂໍໃຫ້ເປີດໄປທີ່ປຶ້ມເພງສັນລະເສີນບົດທີ 50 ນຳກັນ. ຂໍໃຫ້ພວກເຮົາມາເບິ່ງໃນເພງສັນລະເສີນບົດທີ 50 ຂໍ້ທີ 1. ພະເຈົ້າອົງຊົງລິດອຳນາດຍິ່ງໃຫຍ່ ຄືພະຜູ້ເປັນເຈົ້າກ່າວຈາ, ພະອົງເອີ້ນເອົາຄົນທົ່ວທັງໂລກາເຖິງທິດຕາເວັນຕົກຈາກທິດຕາເວັນອອກ. ພະເຈົ້າສົ່ງແສງແຈ້ງມາຈາກພູຊີໂອນ ຄືພະນະຄອນທີ່ມີຄວາມງາມອັນຄົບຖ້ວນ. ພະເຈົ້າຂອງພວກເຮົາພວມມາຢ່າງໂດ່ງດັງ, ພະອົງມີໄຟລຸກຢູ່ ແລະ ມີລົມພາຍຸພັດອ້ອມໄວ້. ພະອົງໝາຍເກາະສະຫວັນ ແລະ ແຜ່ນດິນໂລກມາໃຫ້ເປັນພິຍານ ເພື່ອຕັດສິນປະຊາຊົນຂອງພະເຈົ້າ. ຈົ່ງໂຮມຄົນສັດຊື່ທັງໝົດ, ພະອົງກ່າວຈາ, ແລະ ນຳເຂົາມາຫາເຮົາພີ້, ຄືຜູ້ທີ່ໄດ້ຕົກລົງເຮັດຄຳໝັ້ນສັນຍາກັບເຮົາ ໂດຍການຖວາຍເຄື່ອງບູຊານັ້ນ. ຄຳວ່າການຖວາຍເຄື່ອງບູຊາໝາຍເຖິງການນະມັດສະການ. ໃນພະຄຳພີເດີມ, ຄຳວ່າການຖວາຍເຄື່ອງບູຊາໄດ້ຖືກນຳໃຊ້ເລື້ອຍໆ ແລະ ໃນພະຄຳພີໃໝ່ໄດ້ນຳໃຊ້ຄຳວ່າການນະມັດສະການ. ທັງສອງຄຳມີຄວາມໝາຍດຽວກັນ. ດັ່ງເຊັ່ນນີ້, ພະເຈົ້າຊົງບອກໃຫ້ພວກເຮົາຮູ້ໂດຍຜ່ານປຶ້ມເພງສັນລະເສີນບົດທີ 50 ວ່າ, ຈົ່ງໂຮມຄົນສັດຊື່ທັງໝົດ, ພະອົງກ່າວຈາ, ແລະ ນຳເຂົາມາຫາເຮົາພີ້, ຄືຜູ້ທີ່ໄດ້ຕົກລົງເຮັດຄຳໝັ້ນສັນຍາກັບເຮົາໂດຍການນະມັດສະການນັ້ນ. ແລ້ວເປັນຫຍັງການນະມັດສະການຈຶ່ງຈຳເປັນ ແລະ ເປັນຫຍັງຈຶ່ງເລີ່ມຕົ້ນຕັ້ງແຕ່ທຳອິດ? ເພື່ອໃຫ້ມະນຸດເຂົ້າໃຈເລື່ອງນີ້ໄດ້ງ່າຍ, ພະເຈົ້າໄດ້ຊົງອະທິບາຍເລື່ອງນີ້ໂດຍຜ່ານປະຫວັດສາດຂອງສວນເອເດນ. ກ່ອນອາດາມ ແລະ ເອວາໄດ້ເຮັດບາບໂດຍການກິນໝາກໄມ້ຈາກຕົ້ນໄມ້ທີ່ໃຫ້ຮູ້ຈັກດີ ແລະ ຮູ້ຈັກຊົ່ວ ແມ່ນບໍ່ຈຳເປັນຕ້ອງມີການນະມັດສະການໃດໆ. ແຕ່ຫຼັງຈາກທີ່ພວກເຂົາເຮັດບາບຈາກການກິນໝາກໄມ້ຈາກຕົ້ນໄມ້ທີ່ໃຫ້ຮູ້ຈັກດີ ແລະ ຮູ້ຈັກຊົ່ວ, ພະເຈົ້າໄດ້ຊົງເປີດເຜີຍຫົນທາງທີ່ຈະຟື້ນຟູສະຫງ່າລາສີທັງໝົດໃນສວນເອເດນ ໂດຍຜ່ານອາເບນ ແລະ ກາອິນ, ລູກຊາຍຂອງອາດາມ ແລະ ເອວາ. ຕັ້ງແຕ່ນັ້ນເປັນຕົ້ນມາ ຖ້ອຍຄຳທີ່ວ່າການຖວາຍເຄື່ອງບູຊາຂອງອາເບນ ແລະ ການຖວາຍເຄື່ອງບູຊາຂອງກາອິນ ກໍໄດ້ເລີ່ມປາກົດໃນພະຄຳພີ. ເວົ້າອີກຢ່າງໜຶ່ງວ່າ ເພື່ອໃຫ້ພວກເຂົາຟື້ນຟູສະຫງ່າລາສີທັງໝົດໃນສວນເອເດນທີ່ພວກເຂົາໄດ້ສູນເສຍໄປ, ພະເຈົ້າໄດ້ຊົງສ້າງລະບົບການນະມັດສະການຂຶ້ນ. ແທ້ຈິງແລ້ວ, ພວກເຮົາເປັນຈິດວິນຍານທີ່ໄດ້ເຮັດບາບຢູ່ໃນສະຫວັນ ແລະ ຖືກຖິ້ມລົງມາທີ່ແຜ່ນດິນໂລກນີ້. ເພື່ອໃຫ້ພວກເຮົາໄດ້ຮັບການອະໄພບາບທີ່ພວກເຮົາໄດ້ເຮັດໃນສະຫວັນ ແລະ ໄດ້ພົບກັບພະເຈົ້າ, ການນະມັດສະການຈຶ່ງໄດ້ຖືກສ້າງຕັ້ງຂຶ້ນໃຫ້ເປັນເວລາແຫ່ງພະເມດຕາ ແລະ ສະຖານທີ່ແຫ່ງພະເມດຕາ. ນັ້ນຈຶ່ງເປັນເຫດຜົນທີ່ການເຂົ້າຮ່ວມນະມັດສະການຕາມວັນ ແລະ ເວລາທີ່ກຳນົດໄວ້ຈຶ່ງສຳຄັນທີ່ສຸດໃນຊີວິດແຫ່ງຄວາມເຊື່ອຂອງພວກເຮົາ. ພວກເຮົາຕ້ອງບໍ່ລະເລີຍເລື່ອງນີ້. ເພາະພະປະສົງຂອງພະເຈົ້າທີ່ຊົງອະນຸຍາດໃຫ້ພວກເຮົາຜູ້ເປັນຄົນບາບຈາກສະຫວັນໄດ້ຮັບອະໄພການບາບນັ້ນ ໄດ້ບັນຈຸຢູ່ໃນການນະມັດສະການທັງໝົດ. ຍິ່ງໄປກວ່ານັ້ນ, ການນະມັດສະການຍັງໝາຍເຖິງການຂອບພະຄຸນສຳລັບພະຄຸນທີ່ຊົງໄຖ່ບາບຂອງພວກເຮົາດ້ວຍ. ດ້ວຍເຫດນີ້, ຜູ້ປະກາດພະຄຳ ແລະ ອັກຄະທູດທັງໝົດໃນຄຣິສຕະຈັກຕອນຕົ້ນຈຶ່ງກ່າວວ່າ, ພວກເຮົາຕ້ອງບໍ່ລະເລີຍການນະມັດສະການເມື່ອພວກເຂົາຕັກເຕືອນບັນດາຜູ້ເຊື່ອຖື. ຂໍໃຫ້ພວກເຮົາມາເບິ່ງນຳກັນໃນເຮັບເຣີບົດທີ 10. ເຮັບເລີ ບົດທີ 10 ຂໍ້ທີ 22. ດັ່ງນັ້ນ, ຈົ່ງໃຫ້ພວກເຮົາເຂົ້າມາໃກ້ພະເຈົ້າດ້ວຍຈິງໃຈ ແລະ ດ້ວຍຄວາມເຊື່ອໝັ້ນ, ດ້ວຍໃຈທີ່ໄດ້ຮັບການຊຳຮະຈາກຄວາມຮູ້ສຶກມີຄວາມຜິດ ແລະ ມີຮ່າງກາຍທີ່ໄດ້ຖືກຊຳຮະດ້ວຍນ້ຳສະອາດ. ຈົ່ງຍຶດໝັ້ນຢູ່ກັບຄວາມຫວັງທີ່ພວກເຮົາປະກາດ, ເພາະພວກເຮົາໝັ້ນໃຈໄດ້ວ່າພະເຈົ້າຮັກສາຄຳສັນຍາຂອງພະອົງສະເໝີ. ຈົ່ງຫ່ວງໃຍເຊິ່ງກັນແລະກັນ, ຈົ່ງຊ່ອຍຊູເຊິ່ງກັນແລະກັນໃຫ້ມີຄວາມຮັກ ແລະ ໃຫ້ປະກອບຄຸນງາມຄວາມດີ. ຢ່າຊູປະການປະຊຸມເໝືອນຢ່າງບາງຄົນເຄີຍເຮັດຢູ່ນັ້ນ, ແຕ່ຈົ່ງຊູໃຈກັນໃຫ້ຫຼາຍຍິ່ງຂຶ້ນຕື່ມອີກ, ເພາະພວກທ່ານຮູ້ແລ້ວວ່າ ມື້ທີ່ພະຜູ້ເປັນເຈົ້າຈະພິພາກສານັ້ນກໍເຂົ້າມາໃກ້ທຸກທີ. ເວົ້າງ່າຍໆວ່າ, ພວກເຮົາບໍ່ຄວນປະການປະຊຸມເພື່ອນະມັດສະການເໝືອນຢ່າງບາງຄົນເຄີຍເຮັດຢູ່ນັ້ນ. ແທນທີ່ຈະເຮັດຕາມນິໄສທີ່ບໍ່ເຂົ້າຮ່ວມນະມັດສະການ, ພວກເຮົາຄວນໃຫ້ກຳລັງໃຈເຊິ່ງກັນແລະກັນ ແລະ ພະຍາຍາມທຸກວິທີທາງເພື່ອເຕົ້າໂຮມກັນເມື່ອເຫັນມື້ແຫ່ງສະຫງ່າລາສີຂອງພະເຈົ້າໃກ້ເຂົ້າມາ. ນີ້ແມ່ນບົດຮຽນທີ່ເຮັບເລີ ບົດທີ 10 ຂໍ້ທີ 25 ສັ່ງສອນພວກເຮົາ. ເພາະສະນັ້ນ, ການນະມັດສະການແມ່ນມີຄວາມໝາຍສຳຄັນຫຼາຍ. ຂໍໃຫ້ພວກເຮົາມາສືບຕໍ່ໃນຂໍ້ທີ 26 ດ້ວຍວ່າ ຖ້າພວກເຮົາສືບຕໍ່ເຈດຕະນາເຮັດບາບ ຫຼັງຈາກທີ່ໄດ້ຮູ້ ແລະ ຮັບເອົາຄວາມຈິງແລ້ວ, ເຄື່ອງບູຊາລົບລ້າງການບາບກໍບໍ່ມີອີກຕໍ່ໄປ. ໝາຍຄວາມວ່າບໍ່ມີການນະມັດສະການເພື່ອຂໍອະໄພການບາບເຫຼືອຢູ່ເລີຍ. ສິ່ງທີ່ເຫຼືອຢູ່ກໍຄືລໍຖ້າດ້ວຍຄວາມຢ້ານກົວການພິພາກສາລົງໂທດ ແລະ ໄຟອັນຮ້ອນກ້າທີ່ຈະເຜົາຜານບັນດາຄົນທີ່ຕໍ່ສູ້ພະເຈົ້າ. ໃນປຶ້ມເຮັບເລີບົດທີ 10 ພວກເຮົາສາມາດຢືນຢັນເຖິງຄຳສັ່ງສອນ ແລະ ຄຳຕັກເຕືອນທີ່ເຂັ້ມງວດຂອງພະຄຳພີ ທີ່ບໍ່ໃຫ້ປະການປະຊຸມເພື່ອຖວາຍການນະມັດສະການແດ່ພະເຈົ້າເໝືອນຢ່າງບາງຄົນເຄີຍເຮັດຢູ່ນັ້ນ. ແຕ່ພວກເຮົາຄວນກາຍເປັນບັນດາລູກທີ່ເຂົ້າຮ່ວມການນະມັດສະການຢ່າງພາກພຽນຫຼາຍຍິ່ງຂຶ້ນ, ເພາະວ່າມື້ແຫ່ງສະຫງ່າລາສີຂອງພະຄຣິດໃກ້ເຂົ້າມາແລ້ວ. ຕໍ່ໄປ, ຂໍໃຫ້ພວກເຮົາມາຊອກຫາບົດຮຽນທີ່ຜູ້ປະກາດພະຄຳເອຊາຍາໄດ້ສັ່ງສອນພວກເຮົາກ່ຽວກັບເຫດຜົນທີ່ການນະມັດສະການເປັນສິ່ງທີ່ຈຳເປັນສຳລັບພວກເຮົາຢ່າງຫຼີກລ່ຽງບໍ່ໄດ້. ຂໍໃຫ້ພວກເຮົາເປີດໄປໃນປຶ້ມເອຊາຍາບົດທີ 59. ເອຊາຍາບົດທີ 59 ຂໍ້ທີ 1. ຢ່າໄດ້ຄິດວ່າພະຜູ້ເປັນເຈົ້າອ່ອນແອເກີນໄປທີ່ຈະຊ່ອຍຊູພວກເຈົ້າໃຫ້ພົ້ນ ຫຼືວ່າພະອົງຫູຕຶງໂພດທີ່ຈະໄດ້ຍິນຄຳຮ້ອງຂໍຄວາມຊ່ວຍເຫຼືອ. ເພາະການບາບຂອງພວກເຈົ້າເອງ, ພະອົງຈຶ່ງບໍ່ໄດ້ຍິນພວກເຈົ້າຮ້ອງຂໍໃຫ້ຊ່ວຍເຫຼືອ. ເມື່ອພວກເຈົ້າພະຍາຍາມນະມັດສະການພະເຈົ້າ, ແມ່ນການບາບຂອງພວກເຈົ້ານັ້ນແຫຼະທີ່ແຍກພວກເຈົ້າຈາກພະອົງ. ພວກເຈົ້າເຮັດຜິດໃນຖານເວົ້າຕົວະ, ເຮັດຮຸນແຮງ ແລະ ຂ້າຄົນ. ສິ່ງໃດທີ່ເຮັດໃຫ້ພວກເຮົາແຍກຈາກພະເຈົ້າ? ການບາບຂອງພວກເຮົາໄດ້ແຍກພວກເຮົາຈາກພະເຈົ້າ. ຄວາມບາບຂອງພວກເຮົາໄດ້ສ້າງຊ່ອງວ່າງລະຫວ່າງພະເຈົ້າກັບພວກເຮົາ. ຄວາມສຳພັນຂອງພວກເຮົາກັບພະເຈົ້າໄດ້ຫ່າງໄກກັນເພາະຄວາມບາບຂອງພວກເຮົາ. ແລ້ວພະເຈົ້າຊົງໃຊ້ວິທີໃດໃນການເຊື່ອມຕໍ່ຊ່ອງວ່າງນັ້ນເຂົ້າກັນ? ພະເຈົ້າຊົງເຮັດໃຫ້ການແຍກຈາກກັນນັ້ນໝົດໄປໂດຍຜ່ານການນະມັດສະການ. ດັ່ງນັ້ນ, ພະຄຳພີຈຶ່ງສັ່ງສອນພວກເຮົາວ່າ ໂດຍຜ່ານຊ່ວງເວລາຂອງການນະມັດສະການ, ພະເຈົ້າຊົງສະຖິດຢູ່ກັບພວກເຮົາ. ພະອົງຍັງໄດ້ຊົງພົບກັບພວກເຮົາ ແລະ ໄດ້ຊົງໃຫ້ອະໄພການບາບທັງໝົດຂອງພວກເຮົາທີ່ພວກເຮົາໄດ້ເຮັດໃນອະດີດ. ຫຼັງຈາກອາດາມ ແລະ ເອວາໄດ້ເຮັດບາບໂດຍການກິນໝາກໄມ້ຈາກຕົ້ນໄມ້ທີ່ໃຫ້ຮູ້ຈັກດີ ແລະ ຮູ້ຈັກຊົ່ວ, ພະເຈົ້າໄດ້ຊົງສັ່ງອາເບັນ ແລະ ກາອິນໃຫ້ຖວາຍເຄື່ອງບູຊາແກ່ພະອົງ. ຂໍໃຫ້ພວກເຮົາຍ້າຍໄປເບິ່ງໃນປະຖົມມະການບົດທີ 4. ຂໍໃຫ້ພວກເຮົາມາເບິ່ງໃນປະຖົມມະການບົດທີ 4 ຂໍ້ທີ 1. ຕໍ່ມາອາດາມໄດ້ສົມສູ່ກັບເມຍຂອງຕົນ ແລະ ນາງກໍຖືພາ. ນາງເກີດລູກຊາຍຜູ້ໜຶ່ງ ແລະ ເວົ້າວ່າ, ເພາະພະເຈົ້າຊ່ວຍຊູຂ້ອຍ, ຂ້ອຍຈຶ່ງໄດ້ລູກຊາຍ. ສະນັ້ນນາງຈຶ່ງຕັ້ງຊື່ໃຫ້ເດັກນ້ອຍຜູ້ນີ້ວ່າກາອິນ. ຕໍ່ມານາງກໍໄດ້ລູກຊາຍຜູ້ໜຶ່ງອີກ, ລູກຊາຍຜູ້ນີ້ມີຊື່ວ່າອາເບັນ. ລາວເປັນຄົນລ້ຽງສັດ, ສ່ວນກາອິນນັ້ນເປັນພໍ່ນາ. ຕໍ່ມາມື້ໜຶ່ງກາອິນໄດ້ເອົາຜົນລະປູກມາຖວາຍແກ່ພະຜູ້ເປັນເຈົ້າ. ສ່ວນອາເບັນນັ້ນ, ລາວເອົາລູກແກະເຖິກຫົວປີໂຕໜຶ່ງໃນຝູງມາຂ້າ ແລະ ເອົາເນື້ອສ່ວນທີ່ດີທີ່ສຸດມາຖວາຍແກ່ພະຜູ້ເປັນເຈົ້າ. ພະອົງພໍໃຈໃນການຖວາຍຂອງອາເບັນ, ແຕ່ບໍ່ພໍໃຈໃນການຖວາຍຂອງກາອິນ. ກາອິນຈຶ່ງຄຽດແຄ້ນ ແລະ ໜ້າບູດບຶ້ງ. ການຖວາຍເຄື່ອງບູຊາຂອງອາເບັນ ແລະ ການຖວາຍເຄື່ອງບູຊາຂອງກາອິນໄດ້ຖືກກ່າວເຖິງຄັ້ງທຳອິດໃນປະຖົມມະການບົດທີ 4. ຂໍໃຫ້ພວກເຮົາມາເບິ່ງວ່າຜູ້ຂຽນປຶ້ມເຮັບເລີໄດ້ພັນລະນາເຖິງເຫດການນີ້ແນວໃດໃນເຮັບເລີບົດທີ 11. ຂໍໃຫ້ພວກເຮົາມາເບິ່ງໃນເຮັບເລີບົດທີ 11. ບົດທີ 11 ຂໍ້ທີ 4. ດ້ວຍຄວາມເຊື່ອທີ່ໄດ້ເຮັດໃຫ້ອາເບນຖວາຍເຄື່ອງບູຊາແກ່ພະເຈົ້າ. ອາເບນໄດ້ຖວາຍຫຍັງແກ່ພະເຈົ້າ? ເປັນເຄື່ອງບູຊາທີ່ດີກວ່າຂອງກາອິນ. ຍ້ອນຄວາມເຊື່ອຂອງລາວ, ພະເຈົ້າຈຶ່ງຖືລາວວ່າເປັນຜູ້ຊອບທຳ, ເພາະພະອົງພໍໃຈນຳເຄື່ອງບູຊາຂອງລາວ. ໂດຍຄວາມເຊື່ອຂອງລາວ, ອາເບນຈຶ່ງຍັງເວົ້າຢູ່ເຖິງແມ່ນວ່າລາວຕາຍໄປແລ້ວກໍຕາມ. ໃນທີ່ນີ້ໄດ້ບັນທຶກໄວ້ວ່າອາເບນໄດ້ຖວາຍເຄື່ອງບູຊາແກ່ພະເຈົ້າເປັນເຄື່ອງບູຊາທີ່ດີກວ່າຂອງກາອິນ. ກາອິນໄດ້ເອົາຜົນລະປູກມາ. ລາວຖວາຍເມັດພືດເປັນເຄື່ອງບູຊາແກ່ພະຜູ້ເປັນເຈົ້າ. ອາເບນໄດ້ເອົາລູກແກະເຖີກຫົວປີໂຕໜຶ່ງໃນຝູງມາຖວາຍເປັນເຄື່ອງບູຊາແກ່ພະຜູ້ເປັນເຈົ້າ. ເຄື່ອງບູຊາສອງຢ່າງນີ້ມີຄວາມໝາຍແນວໃດ? ທັງເຄື່ອງບູຊາຂອງກາອິນ ແລະ ເຄື່ອງບູຊາຂອງອາເບນ ແມ່ນລ້ວນແຕ່ຖວາຍດ້ວຍຄວາມຈິງໃຈ. ຢ່າງໃດກໍຕາມ, ໄດ້ມີບັນທຶກໄວ້ວ່າພະເຈົ້າຊົງຍອມຮັບພຽງແຕ່ເຄື່ອງບູຊາຂອງອາເບນເທົ່ານັ້ນ, ພະເຈົ້າບໍ່ໄດ້ຊົງຍອມຮັບເຄື່ອງບູຊາຂອງກາອິນ. ຄວາມແຕກຕ່າງນັ້ນແມ່ນຫຍັງ? ການຖວາຍເຄື່ອງບູຊາຂອງອາເບນແມ່ນການຖວາຍບູຊາດ້ວຍເລືອດ. ເພື່ອໃຫ້ບາບຂອງພວກເຮົາໄດ້ຮັບອະໄພຢ່າງສົມບູນ, ຕ້ອງມີການເສຍສະຫຼະຂອງພະຄຣິດທີ່ເທິງໄມ້ກາງແຂນ. ດ້ວຍເຫດນີ້, ນັບຕັ້ງແຕ່ສະໄໝຂອງອາເບນ ແລະ ກາອິນ, ພະເຈົ້າໄດ້ຊົງຈຳແນກລະຫວ່າງເຄື່ອງບູຊາທີ່ພະອົງຊົງຕ້ອງການ ແລະ ເຄື່ອງບູຊາທີ່ພະອົງຊົງບໍ່ຕ້ອງການ. ໃນດ້ານຄວາມຈິງໃຈ, ກາອິນໄດ້ໃຊ້ຄວາມພະຍາຍາມໃນການຖວາຍຂອງລາວຫຼາຍກວ່າ. ລາວໄດ້ຫວ່ານເມັດພືດ, ດູແລເອົາໃຈໃສ່ ແລະ ຫົດນ້ຳຕາມເວລາທີ່ເໝາະສົມທັງກາງເວັນ ແລະ ກາງຄືນ ເພື່ອໃຫ້ພືດຜົນຈະເລີນເຕີບໂຕໄດ້ດີ. ພະເຈົ້າຊົງບໍ່ຍອມຮັບເຄື່ອງບູຊາຂອງກາອິນ, ເຖິງແມ່ນວ່າເຄື່ອງບູຊານັ້ນຈະຖືກຖວາຍດ້ວຍສຸດໃຈຂອງລາວກໍຕາມ. ແຕ່ພະອົງໄດ້ຊົງຍອມຮັບເຄື່ອງບູຊາຂອງອາເບນ ຄືລູກແກະຫົວປີ, ເຊິ່ງໄດ້ຖືກຖວາຍດ້ວຍການຫຼັ່ງໄຫຼເລືອດ. ການທີ່ເຄື່ອງບູຊາຂອງພວກເຂົາແຕກຕ່າງກັນນັ້ນບໍ່ແມ່ນບັນຫາ. ພວກເຂົາທັງສອງໄດ້ທຸ່ມເທຄວາມພະຍາຍາມຢ່າງໜັກໃນການຖວາຍບູຊາ, ແຕ່ສິ່ງທີ່ພະເຈົ້າຊົງຕ້ອງການແມ່ນເຄື່ອງບູຊາທີ່ມີຄວາມໝາຍເຖິງການໃຫ້ອະໄພບາບ. ພວກເຮົາສາມາດຢືນຢັນເລື່ອງນີ້ໄດ້ໂດຍຜ່ານເຄື່ອງບູຊາຂອງອາເບນ ແລະ ກາອິນ. ທ້າຍທີ່ສຸດແລ້ວ, ສິ່ງນີ້ສະແດງໃຫ້ເຫັນວ່າພະຄຣິດຈະຊົງເຊື່ອມຕໍ່ຊ່ອງວ່າງລະຫວ່າງພວກເຮົາກັບພະເຈົ້າຢ່າງໃດໂດຍຜ່ານການຫຼັ່ງໄຫຼເລືອດຂອງພະອົງ. ຂໍໃຫ້ເຮົາມາຢືນຢັນເລື່ອງນີ້ໃນເອເຟໂຊບົດທີ 2. ຂໍໃຫ້ພວກເຮົາມາເບິ່ງໃນເອເຟໂຊບົດທີ 2 ຂໍ້ທີ 13. ແຕ່ບັດນີ້ໃນການຮ່ວມເຂົ້າກັບພະເຢຊູຄຣິດນັ້ນ, ພວກທ່ານຜູ້ທີ່ເຄີຍຢູ່ຫ່າງໄກເມື່ອກ່ອນນັ້ນ ກໍຖືກເຮັດໃຫ້ຫຍັບເຂົ້າມາໃກ້ຊິດພະອົງໂດຍ. ພວກເຮົາໄດ້ຖືກເຮັດໃຫ້ຫຍັບເຂົ້າມາໃກ້ຊິດພະອົງໂດຍຫຍັງ? ພະໂລຫິດຂອງພະຄຣິດ. ໂດຍພະໂລຫິດຂອງພະຄຣິດ ຜູ້ທີ່ຊົງຖືກປຽບເໝືອນດັ່ງລູກແກະພະເຈົ້ານັ້ນຈະເກີດຫຍັງຂຶ້ນ? ພວກເຮົາໄດ້ຖືກເຮັດໃຫ້ຫຍັບເຂົ້າມາໃກ້. ສິ່ງນີ້ເປັນໄປໄດ້ເພາະການເສຍສະຫຼະຂອງພະຄຣິດ. ເຫດຜົນໜຶ່ງທີ່ພະເຈົ້າຊົງຖືວ່າເຄື່ອງບູຊາຂອງອາເບນດີກວ່າ ແລະ ໄດ້ຍອມຮັບມັນນັ້ນກໍຍ້ອນວ່າ ພະຄຣິດຜູ້ທີ່ໄດ້ຊົງຖືກປຽບເໝືອນດັ່ງລູກແກະພະເຈົ້າ ຈະຊົງໃຫ້ອະໄພການບາບທັງໝົດຂອງມະນຸດຊາດ ແລະ ຈະຊົງນຳພວກເຮົາໃຫ້ໃກ້ຊິດກັບພະເຈົ້າໂດຍຜ່ານການເສຍສະຫຼະຂອງພະອົງທີ່ເທິງໄມ້ກາງແຂນ. ສະນັ້ນ, ດັ່ງທີ່ໄດ້ບັນທຶກໄວ້ໃນເອເຟໂຊບົດທີ 2 ຂໍ້ທີ 13, ຄວາມສຳພັນລະຫວ່າງພະເຈົ້າກັບພວກເຮົາໄດ້ປ່ຽນແປງໄປແນວໃດ? ແຕ່ບັດນີ້ໃນການຮ່ວມເຂົ້າກັບພະເຢຊູຄຣິດນັ້ນ, ພວກທ່ານຜູ້ທີ່ເຄີຍຢູ່ຫ່າງໄກເມື່ອກ່ອນນັ້ນ ກໍຖືກເຮັດໃຫ້ຫຍັບເຂົ້າມາໃກ້ຊິດພະອົງໂດຍພະໂລຫິດຂອງພະຄຣິດ. ເວົ້າງ່າຍໆກໍຄືພະໂລຫິດຂອງພະຄຣິດມີບົດບາດໃນການນຳພວກເຮົາໃຫ້ໃກ້ຊິດກັບພະເຈົ້າຫຼາຍຂຶ້ນ. ຂໍໃຫ້ພວກເຮົາສືບຕໍ່ເບິ່ງໃນຂໍ້ທີ 13. ແຕ່ບັດນີ້ໃນການຮ່ວມເຂົ້າກັບພະເຢຊູຄຣິດນັ້ນ, ພວກທ່ານຜູ້ທີ່ເຄີຍຢູ່ຫ່າງໄກເມື່ອກ່ອນນັ້ນ ກໍຖືກເຮັດໃຫ້ຫຍັບເຂົ້າມາໃກ້ຊິດພະອົງໂດຍພະໂລຫິດຂອງພະຄຣິດ, ດ້ວຍວ່າແມ່ນພະຄຣິດນັ້ນເອງທີ່ໄດ້ນຳສັນຕິສຸກມາໃຫ້ເຮົາທັງຫຼາຍ ໂດຍເຮັດໃຫ້ສອງຝ່າຍຄືຄົນຢິວ ແລະ ຄົນບໍ່ເປັນຢິວເຂົ້າເປັນປະຊາຊົນພວກດຽວກັນ. ດ້ວຍພະກາຍຂອງພະອົງນັ້ນ, ພະອົງໄດ້ທຳລາຍຄວາມເປັນສັດຕູກັນ, ເຊິ່ງແບ່ງແຍກພວກເຂົາດັ່ງກຳແພງ. ພະອົງໄດ້ຍົກເລີກພະບັນຍັດຂອງຄົນຢິວ ພ້ອມທັງກົດ ແລະ ຄຳສັ່ງຕ່າງໆ ເພື່ອເຮັດໃຫ້ສອງຊົນຊາດນັ້ນເປັນປະຊາຊົນໃໝ່ໃນການຮ່ວມເຂົ້າກັບພະອົງເອງ. ດັ່ງນັ້ນແລະຈຶ່ງເກີດມີສັນຕິສຸກ ໂດຍຄວາມຕາຍຂອງພະຄຣິດທີ່ໄມ້ກາງແຂນ. ຈຸດປະສົງອື່ນຂອງພະອົງແມ່ນຫຍັງ? ພະອົງໄດ້ທຳລາຍຄວາມເປັນສັດຕູກັນ ໂດຍວິທີທາງໄມ້ກາງແຂນ ພະອົງໄດ້ຮ່ວມສອງຊົນຊາດໃຫ້ເຂົ້າເປັນຮ່າງກາຍດຽວ ແລະ ໄດ້ນຳເຂົາໃຫ້ກັບຄືນມາຫາພະເຈົ້າ. ດັ່ງນັ້ນ ພະຄຣິດຈຶ່ງໄດ້ມາ ແລະ ໄດ້ປະກາດຂ່າວປະເສີດເລື່ອງສັນຕິສຸກແກ່ທຸກຄົນ ຄືແກ່ພວກທ່ານຄົນບໍ່ເປັນຢິວ ຜູ້ທີ່ເຄີຍຢູ່ຫ່າງໄກຈາກພະເຈົ້າ ແລະ ແກ່ຄົນຢິວຜູ້ທີ່ເຄີຍຢູ່ໃກ້ຊິດກັບພະອົງ. ແມ່ນໂດຍທາງພະຄຣິດນີ້ແຫຼະທີ່ພວກເຮົາທຸກຄົນ ບໍ່ວ່າຄົນຢິວ ຫຼື ຄົນບໍ່ເປັນຢິວ ສາມາດເຂົ້າມາສ່ອງໜ້າພະບິດາໄດ້ໃນພະວິນຍານອົງດຽວກັນ. ດັ່ງນັ້ນແຫຼະ ພວກທ່ານຄົນບໍ່ເປັນຢິວຈຶ່ງບໍ່ເປັນຄົນຕ່າງດ້າວອີກຕໍ່ໄປ. ບັດນີ້ພວກທ່ານເປັນພີ່ນ້ອງຮ່ວມພົນລະເມືອງກັບປະຊາຊົນຂອງພະເຈົ້າ ແລະ ເປັນສະມາຊິກໃນຄອບຄົວຂອງພະເຈົ້າ. ເວົ້າງ່າຍໆກໍຄື ສະມາຊິກໃນຄອບຄົວຂອງພະເຈົ້າ ໝາຍຄວາມວ່າ ພວກເຮົາໄດ້ກາຍເປັນສ່ວນໜຶ່ງຂອງຄອບຄົວຂອງພະເຈົ້າ. ພວກທ່ານຄືກັນ, ພວກທ່ານໄດ້ຖືກສ້າງຂຶ້ນເທິງພື້ນຖານ ວາງລົງໂດຍພວກອັກຄະທູດ ແລະ ພວກຜູ້ປະກາດພະຄຳ ຮ່ວມກັບພະເຢຊູຄຣິດນັ້ນເອງ ຄືຫີນເສົາເອກ. ໂດຍຜ່ານພະຄຳທີ່ກ່າວໄວ້ໃນເອເຟໂຊບົດທີ 2 ພວກເຮົາສາມາດເຂົ້າໃຈໄດ້ວ່າໃນອະດີດ ພວກເຮົາໄດ້ຖືກແຍກຈາກພະເຈົ້າເພາະການບາບຂອງພວກເຮົາ ແລະ ບໍ່ສາມາດເຂົ້າໃກ້ພະອົງໄດ້. ຢ່າງໃດກໍຕາມ, ບັດນີ້ໃນພະເຢຊູຄຣິດ ພວກເຮົາຜູ້ທີ່ເຄີຍຢູ່ຫ່າງໄກໄດ້ຖືກນຳມາໃກ້ໂດຍພະໂລຫິດຂອງພະຄຣິດ. ດ້ວຍເຫດນີ້, ພະຄຳພີຈຶ່ງກ່າວວ່າ ພວກເຮົາບໍ່ແມ່ນຄົນຕ່າງດ້າວ ແລະ ຄົນແປກໜ້າອີກຕໍ່ໄປ, ແຕ່ເປັນເພື່ອນຮ່ວມພົນລະເມືອງກັບປະຊາຊົນຂອງພະເຈົ້າ ແລະ ຍັງເປັນສະມາຊິກໃນຄອບຄົວຂອງພະເຈົ້າດ້ວຍ. ເວົ້າງ່າຍໆກໍຄື ສະມາຊິກໃນຄອບຄົວຂອງພະເຈົ້າ ໝາຍຄວາມວ່າ ພວກເຮົາໄດ້ກາຍເປັນຄອບຄົວຂອງພະເຈົ້າແລ້ວ. ພະເຈົ້າຊົງໄດ້ວາງພວກເຮົາໃຫ້ຢູ່ໃນຖານະທີ່ພວກເຮົາສາມາດເອີ້ນພະເຈົ້າວ່າພະບິດາ ແລະ ພະມານດາ ແລະ ເອີ້ນພີ່ນ້ອງຊາຍສາວແຫ່ງຊີໂອນທີ່ຢູ່ໃນຄວາມຈິງວ່າພີ່ນ້ອງຊາຍ ແລະ ພີ່ນ້ອງສາວ. ພະເຈົ້າຊົງເຮັດໃຫ້ສິ່ງເຫຼົ່ານີ້ສຳເລັດໄດ້ຢ່າງໃດ? ພະເຈົ້າໄດ້ຊົງສຳເລັດສິ່ງເຫຼົ່ານີ້ທັງໝົດໂດຍຜ່ານຄຳໝັ້ນສັນຍາແຫ່ງການນະມັດສະການ. ສະມາຊິກບາງຄົນໄດ້ຖາມກ່ຽວກັບຄວາມໝາຍຂອງຄຳວ່າ ການຖວາຍເຄື່ອງບູຊາ ແລະ ການນະມັດສະການ. ບາງຄົນອາດບໍ່ເຂົ້າໃຈຄວາມໝາຍໄດ້ເປັນຢ່າງດີ, ດັ່ງນັ້ນຂໍໃຫ້ພວກເຮົາມາເບິ່ງໃນອົບພະຍົບບົດທີ 12 ຂໍ້ທີ 23 ນຳກັນ. 23절의 말씀 함께 보겠습니다. ໃຫ້ເຮົາມາເບິ່ງອົບພະຍົບບົດທີ 12 ຂໍ້ທີ 23. ເມື່ອພະຜູ້ເປັນເຈົ້າຜ່ານດິນແດນເອຢິບໄປ ເພື່ອຂ້າຊາວເອຢິບນັ້ນ, ພະອົງຈະເຫັນເລືອດທີ່ທາອ້ອມຂອບໄມ້ວົງປະຕູ ແລະ ຈະບໍ່ໃຫ້ທູດແຫ່ງຄວາມຕາຍເຂົ້າໄປໃນເຮືອນ ແລະ ປະຫານພວກເຈົ້າ. 너희 집에 들어가서 너희를 치지 못하게 하실 것임이니라. ພວກເຈົ້າພ້ອມທັງລູກຫຼານຈົ່ງຖືຄຳສັ່ງນີ້. ພວກເຮົາຄວນຖືຄຳສັ່ງນີ້ແນວໃດ? ຕະຫຼອດໄປ. ເມື່ອພວກເຈົ້າເຂົ້າໄປໃນດິນແດນທີ່ພະຜູ້ເປັນເຈົ້າໄດ້ສັນຍາວ່າຈະມອບໃຫ້ພວກເຈົ້ານັ້ນ, ພວກເຈົ້າຕ້ອງຈັດພິທີນີ້ຂຶ້ນ. ເມື່ອພວກລູກຫຼານຖາມວ່າ ພິທີນີ້ມີຄວາມໝາຍວ່າຢ່າງໃດ? ໃຫ້ພວກເຈົ້າຕອບວ່າ ແມ່ນ. ແມ່ນຫຍັງ? ແມ່ນການຖວາຍສັດບູຊາປັດສະຄາ ເພື່ອຍົກຍໍໃຫ້ກຽດພະຜູ້ເປັນເຈົ້າ, ເພາະວ່າພະອົງໄດ້ຜ່ານເວັ້ນເຮືອນຂອງຊາວອິດສະຣາເອນຢູ່ໃນເອຢິບ. ພະອົງໄດ້ຂ້າຊາວເອຢິບ ແຕ່ໄດ້ໄວ້ຊີວິດພວກເຮົາ. ຊາວອິດສະຣາເອນພາກັນຄຸກເຂົ່າລົງນ້ອມນະມັດສະການພະຜູ້ເປັນເຈົ້າ. ພວກເຮົາປະຕິບັດຕາມການນະມັດສະການເທດສະການປັດສະຄາທຸກໆປີ. ປຶ້ມອົບພະຍົບໄດ້ເວົ້າກ່ຽວກັບການນະມັດສະການເທດສະການປັດສະຄາວ່າແນວໃດ? ແມ່ນການຖວາຍສັດບູຊາປັດສະຄາ. ນີ້ແມ່ນເຫດຜົນທີ່ພະເຢຊູຊົງຖືກເອີ້ນວ່າລູກແກະປັດສະຄາ ບໍ່ແມ່ນບໍ? ແມ່ນແຕ່ໃນເອຢິບເມື່ອ 3500 ປີກ່ອນ, ພະເຈົ້າກໍໄດ້ຊົງຜ່ານເວັ້ນເຮືອນທຸກຫຼັງທີ່ມີເລືອດຂອງລູກແກະປັດສະຄາ ເພື່ອບໍ່ໃຫ້ມີໄພອັນຕະລາຍໃດໆມາເຖິງຕົວພວກເຂົາ. ໃນທາງກົງກັນຂ້າມ, ດິນແດນເອຢິບທັງໝົດຖືກໂລກລະບາດທຳຮ້າຍ, ເຊິ່ງເຮັດໃຫ້ລູກກົກທຸກຄົນ, ບໍ່ວ່າຈະເປັນມະນຸດ ຫຼື ສັດກໍໄດ້ຖືກຂ້າຕາຍ. ເຫດການທີ່ໜ້າສະຫຍອງນີ້, ເຊິ່ງເກີດຂຶ້ນເມື່ອປະມານ 3500 ປີກ່ອນ ໄດ້ຖືກບັນທຶກໄວ້ໃນພະຄຳພີ. ກ່ຽວກັບພິທີນະມັດສະການທັງໝົດນີ້, ພະເຈົ້າຊົງກ່າວວ່າ, ຈົ່ງໂຮມຄົນທັງໝົດທີ່ໄດ້ເຮັດຄຳໝັ້ນສັນຍາກັບເຮົາໂດຍການຖວາຍເຄື່ອງບູຊາ. ພະເຈົ້າຊົງກ່າວເຖິງປັດສະຄາວ່າເປັນການນະມັດສະການ ແລະ ເປັນການຖວາຍສັດບູຊາປັດສະຄາໃນອົບພະຍົບບົດທີ 12. ດັ່ງນັ້ນ, ເຫດຜົນທີ່ພະເຈົ້າຊົງຍອມຮັບເຄື່ອງບູຊາຂອງອາເບນ ແລະ ກ່າວວ່າລາວໄດ້ນຳເອົາເຄື່ອງບູຊາທີ່ດີກວ່າກາອິນມານັ້ນ ກໍເພາະວ່າເຄື່ອງບູຊາຂອງອາເບນເປັນການຖວາຍເຄື່ອງບູຊາດ້ວຍເລືອດຂອງລູກແກະ ແລະ ເຄື່ອງບູຊາຂອງກາອິນເປັນການຖວາຍເຄື່ອງບູຊາທີ່ບໍ່ມີການຫຼັ່ງໄຫຼເລືອດ. 가인의 제사는 피 흘림이 없는 제사입니다. ເນື່ອງຈາກເປັນເຄື່ອງບູຊາທີ່ຖວາຍແກ່ພະເຈົ້າດ້ວຍພືດຜົນຕ່າງໆ, ພະເຈົ້າຊົງຖືວ່າເຄື່ອງບູຊາຂອງອາເບນດີກວ່າຂອງກາອິນ. ພະເຈົ້າຊົງຍອມຮັບເອົາເຄື່ອງບູຊາຂອງອາເບນ ແລະ ປະຕິເສດເຄື່ອງບູຊາຂອງກາອິນ, ເພາະວ່າພະປະສົງອັນຍິ່ງໃຫຍ່ຂອງພະອົງທີ່ຈະໃຫ້ອະໄພບາບທັງໝົດຂອງມະນຸດຊາດໃນອະນາຄົດແມ່ນບັນຈຸຢູ່ໃນການຖວາຍເຄື່ອງບູຊາດ້ວຍເລືອດ. ບໍ່ແມ່ນຍ້ອນວ່າພະເຈົ້າຊົງມີຄວາມຄຽດແຄ້ນຕໍ່ກາອິນ. ຢ່າງໜຶ່ງແມ່ນເຄື່ອງບູຊາດ້ວຍເລືອດ ແລະ ອີກຢ່າງໜຶ່ງແມ່ນເຄື່ອງບູຊາທີ່ບໍ່ມີເລືອດ. ພະເຈົ້າໄດ້ຊົງສະແດງໃຫ້ເຫັນລ່ວງໜ້າເຖິງສິ່ງທີ່ພະອົງຈະຊົງເຮັດເພື່ອບາບຂອງມະນຸດຊາດ ໂດຍການຮັບເອົາເຄື່ອງຖວາຍບູຊາດ້ວຍການຫຼັ່ງໄຫຼເລືອດ. ດ້ວຍເຫດນັ້ນຈຶ່ງມີບັນທຶກໄວ້ໃນປຶ້ມເຮັບເຣີວ່າ ອາເບນໄດ້ນຳເອົາເຄື່ອງບູຊາທີ່ດີກວ່າຂອງກາອິນມາຖວາຍແກ່ພະເຈົ້າ. ໃນທີ່ສຸດ, ເມື່ອພະເຢຊູຄຣິດໄດ້ຊົງສະເດັດມາສູ່ໂລກນີ້ໃນຖານະລູກແກະປັດສະຄາ ແລະ ຊົງເສຍສະຫຼະ, ໄດ້ເກີດຫຍັງຂຶ້ນກັບຄວາມສຳພັນລະຫວ່າງພະເຈົ້າ ແລະ ພວກເຮົາທີ່ຫ່າງໄກກັນນັ້ນ? ໂດຍຜ່ານການຫຼັ່ງໄຫຼເລືອດຂອງພະອົງທີ່ເທິງໄມ້ກາງແຂນ, ພະອົງໄດ້ຊົງຟື້ນຟູຄວາມສຳພັນນັ້ນ ບໍ່ແມ່ນບໍ? ພະເຈົ້າໄດ້ຊົງຟື້ນຟູຄວາມສຳພັນ ແລະ ນຳພວກເຮົາເຂົ້າມາໃກ້. ດ້ວຍເຫດນີ້, ພະຄຳພີໄດ້ສັ່ງສອນວ່າ ພວກເຮົາທີ່ເຄີຍເປັນຄົນຕ່າງດ້າວ ແລະ ຄົນແປກໜ້າໃນອະດີດນັ້ນ ດຽວນີ້ໄດ້ເປັນສະມາຊິກໃນຄອບຄົວຂອງພະເຈົ້າ. ພະເຈົ້າໄດ້ຊົງເຮັດໃຫ້ພວກເຮົາເປັນສ່ວນໜຶ່ງໃນຄອບຄົວຂອງພະອົງ. ດ້ວຍເຫດນີ້, ການນະມັດສະການຈຶ່ງສຳຄັນຫຼາຍສຳລັບພວກເຮົາ. ນີ້ແມ່ນເຫດຜົນທີ່ພະເຈົ້າຊົງກ່າວວ່າ ພວກເຮົາບໍ່ຄວນປະການປະຊຸມເພື່ອນະມັດສະການເໝືອນຢ່າງບາງຄົນເຄີຍເຮັດຢູ່ນັ້ນ. ພະເຈົ້າໄດ້ຊົງຕັກເຕືອນພວກເຮົາວ່າ ພວກເຮົາຕ້ອງນະມັດສະການແກ່ພະອົງຢູ່ສະເໝີ, ເພື່ອວ່າພວກເຮົາຈະໄດ້ຮັບຄວາມພົ້ນ, ຮັບອະໄພການບາບ ແລະ ກັບຄືນສູ່ບ້ານເກີດແຫ່ງສະຫວັນທີ່ນິລັນຂອງພວກເຮົາ ບໍ່ແມ່ນບໍ? ຂໍໃຫ້ພວກເຮົາມາສືບຕໍ່ຢືນຢັນໂດຍຜ່ານພະຄຳພີວ່າ ພະຄຣິດໄດ້ກາຍເປັນເຄື່ອງບູຊາຂອງເທດສະການປັດສະຄາ. ຂໍໃຫ້ພວກເຮົາມາເບິ່ງໃນປຶ້ມ 1 ໂກລິນໂທ ບົດທີ 5 ຂໍ້ທີ 7. ຂໍໃຫ້ພວກເຮົາມາເບິ່ງໃນບົດທີ 5 ຂໍ້ທີ 7. ພວກເຈົ້າຕ້ອງຊຳຮະບາບອັນເປັນເຊື້ອເກົ່າອອກໄປເສຍ, ເພື່ອວ່າພວກເຈົ້າຈະບໍລິສຸດຢ່າງເຕັມປ່ຽມ, ແລ້ວພວກເຈົ້າກໍຈະເປັນຄືແປ້ງນວດກ້ອນໃໝ່, ບໍ່ມີເຊື້ອແປ້ງໃດໆ, ດັ່ງທີ່ເຮົາຮູ້ວ່າພວກເຈົ້າເປັນແທ້ໃນເວລານີ້. ດ້ວຍວ່າງານກິນລ້ຽງເຂົ້າຈີ່ບໍ່ມີເຊື້ອແປ້ງກໍເລີ່ມຂຶ້ນແລ້ວ, ໂດຍທີ່ພະຄຣິດຜູ້ເປັນ ພະອົງຊົງເປັນຫຍັງ? ລູກແກະປັດສະຄາໄດ້ຖືກຂ້າເປັນເຄື່ອງບູຊາ. ຂໍ້ທີ 8 ກ່າວວ່າ, ດັ່ງນັ້ນ, ເມື່ອພວກເຮົາສະຫຼອງງານກິນລ້ຽງຂອງພວກເຮົາ, ງານກິນລ້ຽງຢູ່ໃນທີ່ນີ້ໝາຍເຖິງເທດສະການປັດສະຄາ. ດັ່ງນັ້ນ, ການເສຍສະຫຼະຂອງພະຄຣິດຜູ້ຊົງເປັນສັນຍາລັກຂອງລູກແກະປັດສະຄາ ໄດ້ເຮັດໃຫ້ງານລ້ຽງນີ້ ຄືການນະມັດສະການເທດສະການປັດສະຄາ ມີຄວາມສຳຄັນຫຼາຍຍິ່ງຂຶ້ນ. ຖ້າບໍ່ແມ່ນຍ້ອນການເສຍສະຫຼະນີ້, ພວກເຮົາຈະເຂົ້າໃກ້ພະເຈົ້າໄດ້ຫຼາຍຂຶ້ນບໍ? ເນື່ອງຈາກບາບທີ່ພວກເຮົາໄດ້ເຮັດຢູ່ໃນສະຫວັນ, ພວກເຮົາຈຶ່ງຖືກກຳນົດໃຫ້ຖືກແຍກອອກຕະຫຼອດໄປ. ແຕ່ໂດຍຜ່ານການເສຍສະຫຼະຂອງພະຄຣິດເທິງໄມ້ກາງແຂນ, ຄວາມສຳພັນຂອງພວກເຮົາກັບພະເຈົ້າຈຶ່ງໄດ້ຖືກເຮັດໃຫ້ໃກ້ຊິດຂຶ້ນ. ໃນອະດີດ, ພວກເຮົາເປັນຄົນຕ່າງດ້າວ, ພວກເຮົາເປັນຄົນແປກໜ້າ. ໃນອະດີດ, ພວກເຮົາໄດ້ຮັບການປະຕິບັດເໝືອນດັ່ງແຂກ, ແຕ່ດຽວນີ້ພວກເຮົາໄດ້ກາຍເປັນໃຜໃນພະເຈົ້າ? ພວກເຮົາໄດ້ກາຍເປັນສະມາຊິກຂອງຄອບຄົວຂອງພະເຈົ້າ, ເຊິ່ງໝາຍເຖິງຄອບຄົວຂອງພະອົງ. ສະນັ້ນ, ນັບຈາກນີ້ໄປ, ພວກເຮົາຈຶ່ງໄດ້ຮັບສິດທິພິເສດໃນການເອີ້ນພະເຈົ້າວ່າພະບິດາ. ຂ້າແດ່ພະບິດາຂອງຂ້າພະອົງທັງຫຼາຍຜູ້ສະຖິດຢູ່ໃນສະຫວັນ, ຂໍໃຫ້ພະນາມເປັນທີ່ສັກກາລະບູຊາ. ເວົ້າໃຫ້ເຂົ້າໃຈງ່າຍກວ່ານັ້ນແມ່ນພວກເຮົາມີຄຸນສົມບັດທີ່ຈະເປັນຜູ້ທີ່ສາມາດອະທິຖານຕາມຄຳອະທິຖານຂອງພະຜູ້ເປັນເຈົ້າທີ່ພະເຢຊູໄດ້ຊົງສັ່ງສອນພວກເຮົາ. ມີພຽງແຕ່ພວກເຮົາເທົ່ານັ້ນສາມາດອະທິຖານເຊັ່ນນີ້ໄດ້. ຢ່າງໃດກໍຕາມ, ໃນອະດີດແມ່ນເປັນແນວໃດ? ເມື່ອພວກເຮົາຖືກຝັງຢູ່ໃນຄວາມບາບຂອງພວກເຮົາ, ພວກເຮົາເປັນຄົນຕ່າງຊາດ, ຄົນແປກໜ້າ ແລະ ຄົນຕ່າງດ້າວ. ຢ່າງໃດກໍຕາມ, ໂດຍຜ່ານພະໂລຫິດຂອງພະຄຣິດ, ພວກເຮົາຈຶ່ງໄດ້ເຂົ້າໃກ້ພະເຈົ້າຫຼາຍຂຶ້ນເລື້ອຍໆ. ພວກເຮົາບໍ່ແມ່ນຄົນຕ່າງຊາດ ຫຼື ຄົນແປກໜ້າອີກຕໍ່ໄປ, ແຕ່ເປັນສະມາຊິກໃນຄອບຄົວຂອງພະເຈົ້າ. ດ້ວຍເຫດນີ້, ພວກເຮົາຈຶ່ງສາມາດຢືນຢັນອີກຄັ້ງເຖິງຄວາມສຳຄັນຂອງການນະມັດສະການທີ່ລະນຶກເຖິງການເສຍສະຫຼະຂອງພະຄຣິດ ແລະ ຖວາຍພະກຽດແກ່ການເສຍສະຫຼະຂອງພະອົງໄດ້ ບໍ່ແມ່ນບໍ? ໂດຍຜ່ານການນະມັດສະການ, ຄວາມສຳພັນລະຫວ່າງພະເຈົ້າ ແລະ ພວກເຮົາໃນຖານະພະບິດາ ແລະ ພະມານດາ ແລະ ລູກຈຶ່ງກໍ່ຕົວຂຶ້ນ. ສະນັ້ນ, ຄຳວ່າ ຢ່າປະການປະຊຸມເໝືອນຢ່າງບາງຄົນເຄີຍເຮັດຢູ່ນັ້ນ ໝາຍຄວາມວ່າແນວໃດ? ພວກເຮົາຄວນເຮັດແນວໃດຕໍ່ການນະມັດສະການແດ່ພະເຈົ້າ? ນີ້ໝາຍຄວາມວ່າພວກເຮົາຄວນຖືວ່າການນະມັດສະການເປັນສິ່ງສຳຄັນ ແລະ ກາຍເປັນລູກທີ່ນະມັດສະການແດ່ພະເຈົ້າຢ່າງຖືກຕ້ອງ ບໍ່ແມ່ນບໍ? ນອກຈາກນີ້, ພະເຈົ້າຈະຊົງເຮັດແນວໃດຕໍ່ກັບຜູ້ທີ່ໄດ້ເຮັດຄຳໝັ້ນສັນຍາກັບພະອົງຜ່ານການນະມັດສະການ? ໄດ້ມີບັນທຶກໄວ້ວ່າພະເຈົ້າຈະຊົງໂຮມພວກເຂົາ. ຂໍໃຫ້ມາເບິ່ງຂໍ້ພະຄຳອີກຂໍ້ໜຶ່ງໃນປຶ້ມອົບພະຍົບບົດທີ 25. ອົບພະຍົບບົດທີ 25 ຂໍ້ທີ 20. ໃຫ້ເຄຣູບນັ້ນປິ່ນໜ້າເຂົ້າຫາກັນ ຈາກສົ້ນໜຶ່ງຫາອີກສົ້ນໜຶ່ງຂອງຝາອັດຮີບ ແລະ ໃຫ້ສົ້ນສຸດຂອງປີກທັງສອງຂ້າງທີ່ຜຶອອກນັ້ນຕິດກັບຝາອັດຮີບໃຫ້ເປັນເນື້ອດຽວກັນ. ຈົ່ງເອົາຫີນສອງແຜ່ນໃສ່ລົງໃນຮີບນັ້ນ ແລະ ເອົາຝາອັດຮີບຢອງໄວ້ຢູ່ທາງເທິງ. ເຮົາຈະພົບກັບເຈົ້າຢູ່ທີ່ເທິງຝາອັດຮີບນັ້ນ, ຄືຢູ່ລະຫວ່າງເທິງປີກທັງສອງຂອງເຄຣູບ. ສະຖານທີ່ນີ້ໝາຍເຖິງບ່ອນໃດ? ສາກນີ້ໄດ້ອະທິບາຍກ່ຽວກັບບ່ອນສັກສິດ ແລະ ບ່ອນສັກສິດທີ່ສຸດ ບໍ່ແມ່ນບໍ? ຢູ່ໃນພະວິຫານ ມີບ່ອນສັກສິດຢູ່ທາງໜ້າ ແລະ ບ່ອນສັກສິດທີ່ສຸດຢູ່ທາງຫຼັງ. ເຄຣູບຢູ່ໃສ? ເຄຣູບຢູ່ໃນບ່ອນສັກສິດທີ່ສຸດ, ຢູ່ເທິງຮີບຄຳໝັ້ນສັນຍາໂດຍກົງ. ພະເຈົ້າຊົງກະທຳຫຍັງຢູ່ທີ່ນັ້ນ? ພະອົງຊົງສັນຍາວ່າຈະພົບກັບພວກເຮົາ. ມື້ນີ້ແມ່ນມື້ໃດທີ່ພະເຈົ້າໄດ້ຊົງອະນຸຍາດໃຫ້ພວກເຮົາໄດ້ພົບກັບພະອົງ, ເຖິງແມ່ນວ່າພວກເຮົາຢູ່ໄກຈາກພະອົງກໍຕາມ? ນັ້ນແມ່ນມື້ລຶບລ້າງບາບໃຫຍ່. ປີລະເທື່ອໃນມື້ລຶບລ້າງບາບໃຫຍ່, ຫົນທາງໄດ້ຖືກເປີດອອກໃຫ້ປະໂລຫິດໃຫຍ່ເຂົ້າໄປໃນບ່ອນສັກສິດທີ່ສຸດ ແລະ ພະເຈົ້າຊົງກ່າວວ່າ, ເຮົາຈະພົບເຈົ້າຢູ່ທີ່ນັ້ນ. ສະນັ້ນ, ຖ້າບໍ່ມີການເສຍສະຫຼະນັ້ນແມ່ນບໍ່ມີການນະມັດສະການ, ຈະມີຈຸດເຊື່ອມຕໍ່ລະຫວ່າງພະເຈົ້າກັບມະນຸດບໍ່? ບໍ່ມີຢ່າງແນ່ນອນ. ໂດຍຜ່ານການນະມັດສະການ, ພະເຈົ້າຊົງເອີ້ນພວກເຮົາຜູ້ທີ່ຫ່າງໄກເນື່ອງຈາກຄວາມບາບ ແລະ ນຳພວກເຮົາເຂົ້າມາໃກ້ພະອົງ. ໂດຍຜ່ານຄວາມເສຍສະຫຼະຂອງພະຄຣິດ, ໂດຍພະໂລຫິດຂອງພະອົງ, ພະເຈົ້າໄດ້ຊົງປະທານຄຸນສົມບັດແກ່ພວກເຮົາໃຫ້ເປັນສະມາຊິກໃນຄອບຄົວຂອງພະເຈົ້າ. ດັ່ງນັ້ນ, ພວກເຮົາຈຶ່ງບໍ່ຄວນລະເລີຍການນະມັດສະການ, ບໍ່ວ່າຈະເປັນການນະມັດສະການມື້ພະ, ການນະມັດສະການມື້ທີສາມ ຫຼື ການນະມັດສະການເທດສະການ. ໂດຍຜ່ານການນະມັດສະການທັງໝົດ, ພະເຈົ້າໄດ້ຊົງຟັງຄຳຂໍຂອງພວກເຮົາຢ່າງລະອຽດ ແລະ ຊົງເຮັດໃຫ້ຄວາມປາດຖະໜາຂອງພວກເຮົາກາຍເປັນຈິງ. ວຽກງານທັງໝົດນີ້ແມ່ນສຳເລັດໂດຍຜ່ານການນະມັດສະການ. ເຖິງແມ່ນວ່າພວກເຮົາປະຕິບັດຕາມການນະມັດສະການເປັນປະຈຳ, ແຕ່ພວກເຮົາບໍ່ຄວນນະມັດສະການແບບຫຼັບຫູຫຼັບຕາໂດຍບໍ່ຮູ້ຈັກເຫດຜົນ ຫຼື ຄວາມປະສົງຂອງພະເຈົ້າ, ແຕ່ພວກເຮົາຄວນນະມັດສະການດ້ວຍຄວາມເຂົ້າໃຈ. ເພື່ອທີ່ຈະນະມັດສະການດ້ວຍຄວາມເຂົ້າໃຈ, ພວກເຮົາຕ້ອງຮູ້ຢ່າງຖືກຕ້ອງວ່າມື້ນະມັດສະການທີ່ພະເຈົ້າໄດ້ຊົງສັນຍາວ່າຈະພົບພວກເຮົາໂດຍຜ່ານຄຳໝັ້ນສັນຍາແມ່ນວັນເສົາ ຫຼື ວັນອາທິດ, ແລະ ເທດສະການທີ່ພະອົງໄດ້ຊົງສ້າງຕັ້ງຂຶ້ນນັ້ນແມ່ນວັນຄຣິດສະມາດ ຫຼື ປັດສະຄາ. ດັ່ງເຊັ່ນນີ້, ພວກເຮົາຄວນຖວາຍການນະມັດສະການທີ່ແທ້ຈິງທີ່ພະເຈົ້າຊົງປະສົງເໝືອນດັ່ງການຖວາຍເຄື່ອງບູຊາຂອງອາເບນ ບໍ່ແມ່ນບໍ? ຜູ້ຄົນທັງຫຼາຍໃນໂລກໃນທຸກມື້ນີ້ປະຕິບັດຕາມການນະມັດສະການວັນອາທິດ, ແຕ່ການຖວາຍເຄື່ອງບູຊານີ້ແມ່ນຄືກັນກັບການຖວາຍເຄື່ອງບູຊາຂອງອາເບນທີ່ເຮັດໃຫ້ພະເຈົ້າຊົງພໍໃຈບໍ? ການນະມັດສະການມື້ພະກົງກັບການຖວາຍເຄື່ອງບູຊາຂອງອາເບນ ບໍ່ແມ່ນບໍ? ພວກເຮົາຄວນເຂົ້າໃຈເລື່ອງນີ້ຢ່າງຖືກຕ້ອງ ແລະ ຖວາຍການນະມັດສະການຕາມຄຳໝັ້ນສັນຍາຂອງພະເຈົ້າ ບໍ່ແມ່ນບໍ? ມື້ນີ້ພວກເຮົາກຳລັງປະຕິບັດຕາມການນະມັດສະການມື້ພະເຊິ່ງເປັນຄຳໝັ້ນສັນຍາກັບພະເຈົ້າ. ພວກເຮົາຍັງປະຕິບັດຕາມເທດສະການປັດສະຄາດ້ວຍ. ພວກເຮົາຍັງປະຕິບັດຕາມການນະມັດສະການເທດສະການສາມປາງເຈັດຊະນິດດ້ວຍ. ແມ່ນແຕ່ຜ້າປົກຫົວທີ່ພວກທ່ານກຳລັງສວມໃສ່ໃນມື້ນີ້ ກໍເປັນວິທີນະມັດສະການທີ່ຖືກຕ້ອງທີ່ພະເຈົ້າໄດ້ຊົງກຳນົດໄວ້ໃຫ້ເປັນລະບຽບການໃນພະຄຳພີ. ເນື່ອງຈາກພະຄຳພີກ່າວຢ່າງເຄັ່ງຄັດວ່າການບໍ່ເຮັດເຊັ່ນນັ້ນຈະເປັນການເຮັດໃຫ້ພະເຈົ້າຊົງເສຍກຽດ, ຜູ້ຍິງຈຶ່ງຕ້ອງໃສ່ຜ້າປົກຫົວໃນລະຫວ່າງການນະມັດສະການ. ນີ້ແມ່ນລະບຽບການນະມັດສະການພາຍໃນຄຣິສຕະຈັກຂອງພະເຈົ້າ. ນີ້ແມ່ນລະບຽບການຂອງການນະມັດສະການທີ່ໄດ້ຮັບການປະຕິບັດຕັ້ງແຕ່ສະໄໝອັກຄະທູດ ບໍ່ແມ່ນບໍ? ຂ້າພະເຈົ້າຂໍໃຫ້ປະຊາຊົນແຫ່ງສະຫວັນທຸກຄົນມີຄວາມພາກພູມໃຈຕໍ່ລະບຽບການນະມັດສະການທີ່ພວກເຮົາກຳລັງປະຕິບັດຢູ່ຕອນນີ້ ແລະ ປະຕິບັດຕາມການນະມັດສະການທີ່ແທ້ຈິງ ເພື່ອທີ່ພວກເຮົາຈະສາມາດສົ່ງຕໍ່ຄຳສັ່ງສອນທີ່ຖືກຕ້ອງແກ່ຄຣິສຕະຈັກທັງໝົດໃນໂລກທີ່ກຳລັງຫຼົງທາງຢູ່. ຂ້າພະເຈົ້າຂໍຈົບເທດສະໜາຂອງມື້ນີ້ໄວ້ໃນເວລານີ້. ຂໍຂອບໃຈ.